ໃນສັງຄົມປັດຈຸບັນ ນັບມື້ນັບມີການຂະຫຍາຍຕົວທາງດ້ານເສດຖະກິດສັງຄົມ, ເຮັດໃຫ້ຄວາມຮຽກຮ້ອງຕ້ອງການຂອງຄົນໃນສັງຄົມເພີ່ມຂຶ້ນ. ໃນນີ້ ການເຮັດອາຊີບຮ້ານອາຫານບຸບເຟກໍເປັນອາຊີບໜຶ່ງທີ່ສ້າງລາຍຮັບເຂົ້າສູ່ຄອບຄົວ. ດັ່ງນາງ ຄຳມະລິ ໄຊຍະເດດ ເຈົ້າຂອງຮ້ານພອນມະລິບຸບເຟ ໄດ້ໃຫ້ສຳພາດວ່າ, ແຂວງອຸດົມໄຊເປັນແຂວງໜຶ່ງທີ່ມີທ່າແຮງບົ່ມຊ້ອນ, ເຊິ່ງເປັນແຂວງທີ່ຕັ້ງຢູ່ໃຈກາງພາກເໜືອລາວ ແລະ ອີກຢ່າງໜຶ່ງ, ປີນີ້ກໍເປັນປີເປີດປີທ່ອງທ່ຽວລາວ 2018 ເພື່ອຮອງຮັບແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາເຮັດວຽກ ແລະ ທ່ອງທ່ຽວຢູ່ແຂວງອຸດົມໄຊ. ນາງ ຄຳມະລິ ໄຊຍະເດດ ຈຶ່ງມີແນວຄິດລິເລີ່ມສ້າງຮ້ານພອນມະລິບຸບເຟຂຶ້ນ, ຫັນຈາກທີ່ເຄີຍເປີດບໍລິການຮ້ານບັນເທີງພອນມະລິໃນເມື່ອກ່ອນ ມາເປັນພອນມະລິບຸບເຟ, ເຊິ່ງເປີດບໍລິການມາແຕ່ກາງເດືອນກຸມພາ 2018 ນີ້. ພອນມະລິບຸບເຟຍັງຮັບຈັດງານລ້ຽງທັງພາຍໃນ ແລະ ນອກສະຖານທີ່, ສາມາດຮັບຮອງແຂກໄດ້ 300 ຫາ 400 ຄົນ. ໃນນີ້ຍັງມີຫ້ອງພິເສດໄວ້ຄອຍບໍລິການທ່ານ. ສະບາຍດີ, ຂ້າພະເຈົ້າເອງຊື່ວ່ານາງ ຄຳມະລິ ໄຊຍະເດດ ເປັນເຈົ້າຂອງຮ້ານພອນມະລິບຸບເຟ. ກ່ອນທີ່ຂ້າພະເຈົ້າມີຄວາມຄິດລິເລີ່ມຈະສ້າງຮ້ານເປັນຮ້ານອາຫານບຸບເຟ ເປັນຊີ້ນດາດ ແລ້ວກະຊີ້ນຈຸ່ມ ແລ້ວກະຈະມີປີ້ງຍ່າງນຳ. ໂດຍກະຄືລິເລີ່ມລະ ຄວາມຄິດນີ້ຂຶ້ນມາ ກະຄືອີງຕາມທາງແຂວງແດ່ ຖືວ່າທົ່ວປະເທດຈະເປີດເປັນປີທ່ອງທ່ຽວຂອງລາວ, ເລີ່ມເປີດເປັນປີທ່ອງທ່ຽວ ເຊິ່ງຈະມີທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວ ເປັນຕົ້ນກະຄືແຂວງອຸດົມໄຊຂອງພວກເຮົາ. ເຊິ່ງຜ່ານມາໃນສະຖານທີ່ແຫ່ງນີ້ຈະເປັນເທັກ ກະຄືໄນຄລັບ, ຈະເປັນທຸລະກິດທີ່ສືບທອດມາກະເກືອບ 20 ກວ່າປີ, ເລີ່ມສ້າງຕັ້ງກະແຕ່ປີ 1996 ເຊິ່ງຕອນນີ້ກະເປັນປີ 2018 ຄົບຮອບ 22 ປີ. ເຮົາເຊິ່ງໄດ້ຫັນຈາກການເຮັດເທັກ ກະຄືໄນຄລັບ ມາເປັນຊີ້ນດາດບຸບເຟ ເປັນຮ້ານອາຫານໃຫ້ການບໍລິການອາຫານ, ເຊິ່ງອີງໃສ່ຄວາມຕ້ອງການຂອງຜູ້ບໍລິໂພກທັງພາຍໃນ ແລະ ນັກທ່ອງທ່ຽວທີ່ເຂົ້າມາ ເຊິ່ງມີຄວາມຕ້ອງການຫຼາຍຂຶ້ນ. ແລ້ວເຮົາກະຄືເພີ່ມຂະຫຍາຍ ແລ້ວກະປ່ຽນແປງທຸລະກິດຈາກເດີມມາເປັນຮ້ານອາຫານໃຫ້ການບໍລິການບຸບເຟອາຫານ. ໂດຍ ເຈົ້າ ສຳລັບຮ້ານພອນມະລິບຸບເຟເຮົານີ້ ເລີ່ມເປີດບໍລິການເລີ່ມແຕ່ເດືອນໃດມາ? ເຮົາຈະເລີ່ມປ່ຽນມາເປັນນີ້ກະຄືເລີ່ມແຕ່ວັນທີ 25 ເດືອນ 2 ຄືເດືອນກຸມພາ ປີ 2018 ເຈົ້າ. ແລ້ວເຮົາຈະເປີດໃຫ້ບໍລິການທຸກວັນ ແຕ່ວັນຈັນຫາວັນອາທິດ ເລີ່ມແຕ່ເວລາ 6 ໂມງ 00 ຕອນແລງ ຫາ 10 ໂມງ 00 ຕອນຄືນ. ທາງຮ້ານເຮົາກໍຈະມີພິເສດ ກໍຄືຮັບຈັດງານລ້ຽງທັງພາຍໃນ ແລະ ກໍນອກສະຖານທີ່ ອາດຈະເປັນໂຕະຈີນ ຫຼື ບຸບເຟກໍໄດ້. ສ່ວນງານລ້ຽງເຮົາຈະຮັບມີທັງຕອນເຊົ້າ, ຕອນສວຍ ກັບຕອນແລງ. ສຳລັບພອນມະລິບຸບເຟເຮົານີ້ສາມາດຮອງຮັບແຂກໄດ້ສູງສຸດແມ່ນ 400 ຄົນ. ໄດ້ 400 ທັງແຂກບຸບເຟ ແລ້ວກະຖືວ່າຖ້າຈະຈັດເປັນງານລ້ຽງກະໄດ້ ສາມາດຮອງຮັບແຂກໄດ້ 400 ແລະ ທາງຮ້ານເຮົາກະຈະມີຈຸດພິເສດອີກຢູ່ບ່ອນໜຶ່ງ ກະຄືເຮົາຈະມີຫ້ອງແອ ຈະໄວ້ຄອຍບໍລິການໃຫ້ລູກຄ້າ ສຳລັບທີ່ວ່າຢາກໄດ້ເປັນຫ້ອງສ່ວນຕົວ ຫຼືວ່າ VIP. ສຳລັບຜັກ, ຊີ້ນ, ປາ, ອາຫານແຕ່ລະຢ່າງ ສ່ວນໃຫຍ່ກໍນຳມາຈາກພາຍໃນທ້ອງຖິ່ນ, ບາງຢ່າງກໍນຳເຂົ້າຈາກຕ່າງປະເທດ. ໂດຍເຈົ້າ, ສຳລັບເປັນຜັກເນາະ ເຮົາກໍຈະເອົາຢູ່ພາຍໃນແຂວງນີ້ແຫຼະ, ຈະເປັນເອົາມາຈາກສວນຂອງຊາວກະສິກອນທີ່ເຮົາຮັບນຳປະຈຳ, ບາງສ່ວນກໍຕາມທ້ອງຕະຫຼາດທີ່ຢູ່ໃນຕົວເມືອງ, ໃນເມືອງໄຊ, ໃນເທດສະບານເຮົາ. ສ່ວນຫຼາຍກໍຈະເປັນຜັກປອດສານພິດ ທີ່ເຮົາຈະເອົາໃຫ້ ຈະມີຊາວກະສິກຳປູກສົ່ງໂດຍ ມາໃຫ້ເຮົາໂດຍກົງເຈົ້າ. ປະເພດອາຫານຂອງເຮົາກໍຈະມີເນື້ອ ອາດຈະເປັນໝູ ແລ້ວກະງົວ ໄກ່ ແລ້ວກະເປັນທີ່ຢູ່ບ້ານເຮົາ ແລ້ວກະຈະມີເຄື່ອງທະເລ ໂດຍອີງຕາມຄວາມຕ້ອງການຂອງຜູ້ບໍລິໂພກ. ສ່ວນເຄື່ອງທະເລ ອາຫານບາງສ່ວນເຮົາກໍຈະນຳເຂົ້າຈາກຕ່າງປະເທດ ເພາະວ່າຢູ່ບ້ານເຮົາຍັງບໍ່ທັນຕອບສະໜອງໄດ້ເຈົ້າ. ສຳລັບແຂກທີ່ຢາກມາ ຮ້ານພອນມະລິບຸບເຟເຮົາ ສະຖານທີ່ຕັ້ງເຮົາແມ່ນຕັ້ງຢູ່ບ້ານນາລາວ ເມືອງໄຊ ແຂວງອຸດົມໄຊ ຈະຢູ່ຖະໜົນເສັ້ນ 13 ເໜືອເລີຍ ໃກ້ກັບສາມແຍກວົງວຽນໄປສະໜາມບິນ ຈະຕັ້ງຢູ່ທາງຫຼັງປ້ຳນ້ຳມັນ PV Oil ປ້ຳນ້ຳມັນພອນມະລິ PV Oil ຈະຢູ່ທາງຫຼັງເລີຍ. ສະຖານທີ່ຈອດລົດສະດວກສະບາຍ ກວ້າງຂວາງ ທາງເຂົ້າງ່າຍ ເຈົ້າ. ໃນອະນາຄົດຂ້າງໜ້າ, ນາງ ຄຳມະລິ ໄຊຍະເດດ ມີແຜນທີ່ຈະປັບປຸງເພື່ອຄວາມປະທັບໃຈຂອງລູກຄ້າທີ່ເຂົ້າມາບໍລິການ. ນອກນີ້, ທາງຮ້ານຍັງມີຂອງຫວານໄວ້ຄອຍບໍລິການທ່ານຕື່ມອີກ. ແຕ່ລະມື້ປະເພດຜັກມັນຈະແຕກຕ່າງກັນເມືອ ໂດຍ ເພາະວ່າເຮົາຈະເອົາ ສ່ວນຫຼາຍເຮົາຈະເນັ້ນຜັກທີ່ປອດສານພິດ ແລະກະທີ່ຜະລິດເອງ ປູກເອງຢູ່ໃນພາຍໃນບ້ານເຮົາ ມັນຈະມີຕາມລະດູ ໂດຍ ແຕ່ວ່າຄືເວົ້າທຸກມື້ມັນຈະບໍ່ຫຼຸດຜັກເຈັດຊະນິດຂຶ້ນໄປ. ມື້ໜຶ່ງສຳລັບປະເພດເນື້ອທັງທະເລທັງຫຍັງ ມີຢູ່ປະມານ 20 ປາຍກວ່າຢ່າງ ແຕ່ເພາະວ່າຮ້ານເຮົາມັນຫາກະເລີ່ມເປີດບໍ່ທັນໄດ້ຮອດເດືອນເນາະ ເຮົາມີແຜນທີ່ຈະຂະຫຍາຍອີກແນ່ນອນ ອາດ 20 ຢ່າງຈະເປັນຫຼາຍໆຢ່າງ ເພື່ອຕອບສະໜອງໃຫ້ແກ່ຜູ້ບໍລິໂພກ. ເຮົາມີຈັກຊະນິດນີ້? ປັດຈຸບັນຕອນນີ້ຄືເຮົາຈະມີນ້ຳຈິ້ມ ຫຼື ນ້ຳແຈ່ວເນາະ ຈະມີສາມ ຈະມີແຈ່ວຊອດ ກະຄືແຈ່ວໝາກງາ ແລ້ວກະຈະມີອີກໂຕໜຶ່ງຈະເປັນແຈ່ວຖົ່ວດິນເຕົ້າຫູ້ຢີ້ ຄືຕົ້ນຕຳລັບຂອງຊີ້ນດາດເລີຍໂຕນີ້ ແລ້ວກະຈະມີອີກໂຕໜຶ່ງເປັນແຈ່ວຂີງ ຄືແຈ່ວຊີຟູດ ໂດຍ ຕອນນີ້ຈະມີສາມແຈ່ວ ແຕ່ອະນາຄົດເຮົາຈະເພີ່ມໄປອີກແນ່ນອນ. ນອກຈາກທີ່ອາຫານຢູ່ນີ້ ເຮົາຈະມີໂຕເສີມເຂົ້າມາ ກໍຈະເປັນອາຫານທີ່ແຂກທາງນອກສາມາດສັ່ງໄດ້ອີກ ອາດຈະມີ ທາງເຮົາຈະມີທັງ ຈະເປັນປານ້ຳຂອງ ປາທຳມະຊາດ ຈະເສີມໃສ່ໃຫ້ລູກຄ້າອີກທາງນອກ ທີ່ວ່າລູກຄ້າສັ່ງອໍເດີຕ່າງຫາກ ຕົງນັ້ນ ເຈົ້າ. ອາຫານລະຈະມີທັງເຄື່ອງຫວານເນາະ ເຮົາຈະໄວ້ຄອຍໃຫ້ບໍລິການ ຈະມີນ້ຳດື່ມ ແລະກະເປັນຂອງຫວານ ແລະກະມີກະແລັມແດ່ ແລະກະນ້ຳຫວານ ໂດຍນ້ຳຫວານທີ່ຂາດບໍ່ໄດ້ເລີຍກະເປັນເຂົ້າລະຊອງ ເພາະວ່າເປັນນ້ຳຫວານທີ່ຂຶ້ນຊື່ຂອງແຂວງອຸດົມໄຊ ໃຜໄດ້ມາຕ້ອງໄດ້ກິນເຂົ້າລະຊອງ. ສັ່ງມາຈາກຮ້ານ ເຈົ້າ ໂຕນີ້ແມ່ນອັນເຮົາເຮັດເອງ ເຈົ້າ ເຮັດເອງ ສ່ວນເຂົ້າລະຊອງ ເພາະວ່າມັນເປັນຕົ້ນຕຳລັບຂອງອຸດົມໄຊຢູ່ແລ້ວ ເຈົ້າ. ຖ້າທ່ານໃດຢາກເຂົ້າໄປສຳຜັດບັນຍາກາດ ກໍສາມາດໄປໄດ້ສະດວກສະບາຍ ລາຄາຜູ້ນ້ອຍ 20,000 ກີບ, ຜູ້ກາງ 35,000 ກີບ ແລະ ຜູ້ໃຫຍ່ 55,000 ກີບ. ສະຖານທີ່ຕັ້ງຢູ່ໃນເທດສະບານແຂວງ, ບ້ານນາເລົາ, ເມືອງໄຊ, ແຂວງອຸດົມໄຊ, ທາງຫຼັງປ້ຳນ້ຳມັນພອນມະລິ, ເປີດໃຫ້ບໍລິການທຸກໆວັນ ເລີ່ມແຕ່ເວລາ 18 ໂມງ ຫາ 22 ໂມງ.